ພຸດທະສາດຊີ້ແຈງ, ພຸດທະສາດສິດສອນ. ແນ່ນອນຄືຕົວກຳ ທຳເອົາຈຶ່ງເປັນໄດ້. ທຳດີມີໃຫ້ໄຫຼຄືນມາຄືເກົ່າ, ທຳຊົ່ວຄວາມຊົ່ວເຂົ້າຄືນເຈົ້າຕອບສະໜອງ. ໃນຫຼັກການຖືກຕ້ອງ ຮຽນຮູ້ເຮັດປະຕິບັດ, ບໍ່ແມ່ນລວຍທັງລັດໃຝ່ຝັນຊິມີໄດ້. ຂໍໃຫ້ທຳບັນດານໃຫ້ຕົວເອງຕັ້ງຕໍ່, ບໍ່ກະທຳກໍ່ສ້າງບໍ່ມີໄດ້ດັ່ງໃຈດອກນາ. ຢ່າໄດ້ທຳບາບຮ້າຍຄືຄວາມຊົ່ວທັງປວງ, ສ້າງຄວາມດີທັງຫຼາຍໃສ່ຕົນເອົາໄວ້, ຊຳລະຈິດໃຈໃຫ້ບໍລິສຸດຂາວຜ່ອງ. ນີ້ຄືຄຳສອນພຸດທະສາດທ່ຽງແທ້, ຈຳໄວ້ຢ່າຊິລືມທ່ານເອີຍ. ກ່ອນອື່ນໝົດກໍຂໍນ້ອມໄຫວ້ຄຸນພະລັດຕະນະໄຕ, ກາບນະມັດສະການພໍ່ແມ່ຄູອາຈານທຸກຄົນທຸກຕົນດ້ວຍຄວາມເຄົາລົບຢ່າງສູງ ແລະ ຮຽນພອນຈະເລີນພອນນຳອອກຕົນຍາດໂຍມເຈົ້າພາບເຈົ້າສັດທາ ຕະຫຼອດຮອດການນຳພັກລັດທຸກທ່ານທີ່ມານ້ອມຖວາຍພະໄຕປິດົກໃນມື້ນີ້. ຄຳວ່າເອີຍພະໄຕປິດົກນັ້ນ ທຸກຄົນກໍຊິຮູ້ນຳກັນ, ພະແປວ່າຜູ້ປະເສີດ, ໄຕແປວ່າສາມ, ດົກແປວ່າບ່ອນເກັບຄຳພີ. ທັງແປທັງສາມຢ່າງລວມກັນວ່າພະໄຕປິດົກ ຫຼື ພະໄຕປິດົກກໍໄດ້, ແປວ່າຄຳສອນອັນປະເສີດ, ບ່ອນເກັບຄຳສອນອັນປະເສີດຂອງອົງສົມເດັດພະສຳມາສຳພຸດທະເຈົ້າໄວ້. ໂດຍສະເພາະຊາວລາວຂອງເຮົານີ້ ຖາມວ່າພະພຸດທະສາສະໜາເຂົ້າມາລາວແຕ່ປີໃດ? ບາງຄົນກໍເອີຍທັງໜ້າທັງຫຼັງ, ຈັບຊ້າຍຈັບຂວາ. ໂດຍສະເພາະອາດຕະມາຈະເວົ້າຫຍໍ້ປະຫວັດພະພຸດທະສາສະໜາເຂົ້າມາລາວນີ້ເນາະ. ໂດຍສະເພາະເມື່ອເອີຍເຖິງ 2500 ກວ່າປີ, ອົງສົມເດັດພະສຳມາສຳພຸດທະເຈົ້ານັ້ນເນາະ ໄດ້ຕັດສະຮູ້ແລ້ວ ພັນສາທີ 25 ປະຈຳຢູ່ວັດເຊຕະວັນ, ເລັງຍານວ່າຈະມາເຢືອນສຸວັນນະພູມ ຫຼືວ່າສຸວັນທິປະນີ້ເນາະ. ພະພຸດທະເຈົ້າຍັງມີຊີວິດຢູ່ນັ້ນ ພ້ອມດ້ວຍພະອະລະຫັນຕະສາວົກ 500 ອົງ ໄດ້ເລັງຍານມາດອມຍານ ມາຂຶ້ນຢູ່ສຸວັນນະທິປະ ຄືເກົ້າລ້ຽວເກົ້າຄົດເກົ້າຍໍ ໄດ້ລ່ອງເປັນສາຍມາຕາມລຳແມ່ນ້ຳຂອງ ແລະ ມາພັກຢູ່ເນີນຢູ່ເກາະດອນເນົາ ພ້ອມດ້ວຍພະອະລະຫັນ 500 ອົງ ອອກຕົນໂຍມ ພັກຢູ່ຫັ້ນໜ້ອຍໜຶ່ງ ໜ້ອຍໜຶ່ງ ແລ້ວໄປສັນເສົາຢູ່ຕໍ່ໜ້າພະທາດຫຼວງ ບ່ອນເສົາພະເຈົ້າອະໂສກປັກຫັ້ນ ທາງທິດຕາເວັນອອກ ນັ່ງ ແລະ ເທດສະໜາໃຫ້ແກ່ພະຍານາກ ຊື່ວ່າໄຊຍະເສດຖາ ເສດຖາໄຊຍະນາກນັ້ນ ພ້ອມດ້ວຍຜີເສື້ອຄັນແທນ້ຳຄັນແທບົກບຶງພະທາດຫຼວງ. ຫຼັງຈາກອະທິຖານຈິດແລ້ວ ບ່ອນນັ່ງເພິ່ນຫັ້ນ ແລ້ວກໍໄດ້ເຄື່ອນຍ້າຍລົງໄປທາງທິດໃຕ້ຕາມລຳແມ່ນ້ຳຂອງ ແລ້ວໄປສັນເພນຢູ່ພະບາດໂພນສັນ ມີພະຍານາກສອງໂຕ ຊື່ວ່າສຸຂາທິນາກ ສັງຄະລະນາກ ເຫຼື້ອມໃສໃນທາງພຸດທະສາສະໜາ ແລ້ວເອົາຕົວເອງໂກດເປັນໂພນຂຶ້ນມາ ແລ້ວເປັນໃຫ້ພຸດທະເຈົ້າພ້ອມດ້ວຍອະລະຫັນຕະສາວົກນັ່ງສັນເຂົ້າພັດຕາຫານເພນຢູ່ທີ່ນັ້ນ. ແລະ ພະຍານາກສອງຕົນກໍໄດ້ຂໍທີ່ລະລຶກໄວ້ ພະພຸດທະເຈົ້າກໍໄດ້ປະທັບຮອຍໄວ້ທີ່ລານພະລານຫີນຕົວໜຶ່ງ ເຂົາເອີ້ນວ່າພະບາດນັ້ນ ເຂົາເອີ້ນວ່າປັດຈຸບັນນີ້ອອກຕົນໂຍມໄດ້ກາບໄຫວ້. ຫຼັງຈາກນັ້ນພຸດທະເຈົ້າໄດ້ລົງເລີຍເລາະໄປນ້ຳຂອງ ໄດ້ຖວາຍພະຍານາກ ໄດ້ເທດສະໜາໂພດພະຍານາກຢູ່ເກາະເວີນປາກາງແມ່ນ້ຳຂອງ. ພະພຸດທະເຈົ້າກໍໄດ້ປະທັບຮອຍໜຶ່ງອີກໄວ້ຢູ່ສະຖານທີ່ນັ້ນ ແລ້ວກໍລົງເລີຍລົງໄປ ໄປໂພດພະຍາທັງຫ້າ ພະຍາສີໂຄດຕະບອງຍຸກຕົ້ນຫັ້ນເນາະ ມາຖວາຍອະທິຖານຈິດຢູ່ວັດພູຄຳພາກ ຄືພະທາດພະນົມປັດຈຸບັນນີ້. ເທດສະໜາຄຳສອນເຫຼົ່ານັ້ນກໍໄປພັກເຊົາຢູ່ພະທາດອີຫັງ ອີງພະທາດອີຫັງໜ້ອຍໜຶ່ງ ເທດສະໜາໃຫ້ແກ່ພະຍາລຸກຂະມານະຄອນ ຫຼືພະຍາເຈົ້າຄອງປົກຄອງຢູ່ນັ້ນ ຢູ່ພະທາດອີຫັງ. ຫຼັງຈາກນັ້ນກໍປ່ຽນສຳພາລະຢູ່ພະທາດໂພນກັບສູ່ສຸວັນນະພູມເປັນຄັ້ງທີໜຶ່ງ. ອັນນີ້ຄັ້ງທີໜຶ່ງ. ຄັ້ງທີສອງ ພຸດທະເຈົ້າລົງເລີຍ ຫຼັງຈາກພຸດທະເຈົ້ານິບພານໄປແລ້ວ 8 ປີ ພະມະຫາກັດສະປະເຖລະເຈົ້າພ້ອມດ້ວຍອະລະຫັນຕະສະເດັດມາອີກ ແຕ່ບໍ່ເຖິງສຸວັນນະພູມ ຫຼືບໍ່ເຖິງນະຄອນຫຼວງວຽງຈັນຂອງເຮົານີ້ ເຖິງແຕ່ພູຄຳພາກ. ແຕ່ວ່າມີສາມະເນນສາມອົງ ຊື່ວ່າພຸດທະລັກขิຕະ ທຳມະລັກขิຕະ ສັງຄະລັກขิຕະ ອັນນີ້ມາແລ້ວເຜີຍແຜ່ເທດສະໜາໃຫ້ແກ່ພະຍາສີໂຄດຍຸກທີສອງ ຢູ່ພູຄຳພາກ ແລະ ທຳນາຍວ່າ ໂອ້ ບ່ອນນີ້ເປັນບ່ອນທີ່ຈະເລີນຮຸ່ງເຮືອງ ແລ້ວກໍປະສາມະເນນສາມອົງໄວ້ ພຸດທະລັກຂີຕະ ທຳມະລັກຂີຕະ ເຜີຍແຜ່ພຸດທະສາສະໜາ. ໂດຍສະເພາະຍຸກສີໂຄດຕະບອງນີ້ຈະເລີນຮຸ່ງເຮືອງ ລະຫວ່າງປາກເຊບັ້ງໄຟ ແລະ ນະຄອນພະນົມຂອງເຮົານີ້ເນາະ. ຫຼັງຈາກນັ້ນພະພຸດທະສາສະໜາລ່ວງເລີຍໄປ ອອກຕົນໂຍມ 236 ປີ. ອັນນີ້ສຳຄັນທີ່ສຸດ ສຳຄັນທີ່ສຸດ ພະເຈົ້າອະໂສກມະຫາລາດ ສັງຄາຍະນາຄັ້ງທີສາມ ນີ້ສັງຄາຍະນາຄືພະໄຕປິດົກຂອງເຮົານີ້ ສາຍທີແປດ ພະເຈົ້າອະໂສກໄດ້ສົ່ງພະອະລະຫັນຕາສາວົກ ບາງຄົນວ່າມີແຕ່ສອງອົງ ແຕ່ແທ້ຈິງຕາມຫຼັກຖານບັນທຶກໄດ້ເວົ້າວ່າມີຫ້າອົງ ມີພະໂສນະເຖລະ ພະອຸດຕະນະເຖລະ ພະອຸດຕະນະເຖລະ ພະມຸນິຍະເຖລະ ພະພຸນິນະເສນະ ພະສານິຍະເຖລະ ຫ້າອົງນີ້ເດີນທາງມາ. ເດີນທາງມາຈັ່ງໃດບາດນີ້? ເພາະວ່າພະເຈົ້າອະໂສກນີ້ ຫຼັງຈາກທຳສັງຄາຍະນາແລ້ວ ມີພະອະລະຫັນຊີ້ວ່າພຸດທະເຈົ້າເຄີຍໄປທາງໃດແດ່ວ່າ. ຫຼັງຈາກນັ້ນພະອະລະຫັນຫ້າອົງນີ້ມາປັກເສົາອະໂສກຢູ່ຂ້າງພະທາດຫຼວງວຽງຈັນ ເຫັນເສົາສີ່ເສົາ ແຕ່ປັດຈຸບັນນີ້ປາກົດໜຶ່ງເສົາ ຢູ່ທາງທິດຕາເວັນອອກ ເອົາຕົນຂຶ້ນໄປທາງທິດຕາເວັນອອກ ທາງທິດຕາເວັນອອກຈະເຫັນເສົານ້ອຍໆ ເສົາພະເຈົ້າອະໂສກມະຫາລາດຕັ້ງໄວ້ປະດັບປັກໄວ້ນັ້ນ. ຫຼັງຈາກນັ້ນ ພະໂສນະເຖລະ ພະອຸດຕະລະເຖລະນີ້ ພ້ອມດ້ວຍອະລະຫັນຕະສາວົກນີ້ເທດສະໜາພົມມະສູດ ຄົນຢູ່ໃນວຽງຈັນຕອນນັ້ນຍັງບໍ່ຫຼາຍ ຍັງບໍ່ຫຼາຍ ອອກຕົນໂຍມ. ຫຼັງຈາກນັ້ນແລ້ວ ພະພຸດທະສາສະໜາລ່ວງເລີຍໄປແລ້ວ 500 ຫຼືວ່າຄຣິສຕະວັດທີ 1 ອັນນີ້ 500 600 ປີ. ອັນນີ້ສຳຄັນທີ່ສຸດ ພະອະລະຫັນລາວຫ້າພະອົງ ອັນນີ້ໄດ້ນຳພະບໍລົມສາລີລິກະທາດ ໄດ້ເດີນທາງມາ ບໍ່ແມ່ນຂຶ້ນຢູ່ສະວັດຕິປະ ບໍ່ແມ່ນຂຶ້ນທີ່ເກົ້າລ້ຽວພະໂຄດໂງ່ ຂຶ້ນຢູ່ພະທາດ. ພະທາດຢູ່ໃສ ອອກຕົນໂຍມ? ພະທາດແຂກ ຝາງຢູ່ທ່າແຂກ. ນີ້ເຮົາສ້າງພະທາດໄວ້ແລ້ວຢູ່ທ່າແຂກນີ້ ຫໍ່ພະອະລະຫັນ ພະບໍລົມສາລີລິກະທາດ 50 ເມັດ 50 ເມັດ ຂຶ້ນມາ ພະອະລະຫັນລາວຫ້າອົງ ມີພະມະຫາສຸວັນນະລັດຕະນະເຖລະ ພະມະຫາຈຸນລະລັດຕະນະເຖລະ ພະຊະນະມຸນິຍະເຖລະ ຫ້າອົງນີ້ເນາະ ພະອະລະຫັນລາວທີ່ໄປຮຽນຢູ່ຊົມພູທະວີບ ເອົາມາແລ້ວແບ່ງຢູ່ໃສ? ແບ່ງບັນຈຸຢູ່ພະທາດຫຼວງນີ້ ກໍ່ອຸບນ້ອຍໆເດ້ ກໍ່ອຸບນ້ອຍໆໄວ້ ຍັງບໍ່ສູງຫັ້ນນະ ແກ່ກໍ່ເປັນພະລານຫີນ ເປັນອຸບຫີນ ພະທາດຫີນນີ້ ອັນໜາ 3 ວາ ສູງ ໜາ 3 ສອກ ກວ້າງ 4 ວາ ນີ້ ສູງ. ຫຼັງຈາກນັ້ນແລ້ວ ກໍ່ໂອມໄວ້ເລີຍ ໂອມໄວ້ ບັນຈຸພະບໍລົມສາລີລິກະທາດ 27 ເມັດ 27 ເມັດ ແລ້ວໄປບັນຈຸຢູ່ໃສອີກ? ພະທາດຫໍ່ແພ ພະທາດຫໍ່ແພ ຫຼືພະທາດອັນຫໍ່ຜ້າຂອງເຮົານີ້ 5 ເມັດ ບັນຈຸຢູ່ພະທາດແຂກຝາງອີກ 3 ເມັດ ບັນຈຸພະທາດຫຼ້ານ້ອງ ເມືອງໜອງຄາຍທີ່ມັນລົ້ມຫັ້ນ ອີກ 7 ເມັດ ລວມແລ້ວເປັນ 50 ເມັດ ອັນນີ້ 50 ເມັດເນາະ. ອັນນີ້ເປັນຄັ້ງປະຫວັດສາດ ພະອະລະຫັນລາວຫ້າພະອົງນີ້ ໄດ້ມາກໍ່ອຸໂມງໂກມນີ້ ຫຼັງຈາກພຸດທະສາສະໜາ ພ.ສ. ລ່ວງເລີຍໄປແລ້ວ ພ.ສ. 1800 ຫຼືວ່າຄຣິສຕະວັດທີ 3 ທີ 4 ນີ້ ພະຍາບຸລີຈັນຂອງເຮົານີ້ ໂດຍສະເພາະພະອະລະຫັນລາວອີກສອງອົງ ຊື່ວ່າພະມະຫາສັດສະດີ ແລະ ພະມະຫາພຸດທະວົງສາ ອັນນີ້ຮຽນຈົບຈາກອິນເດຍມາ ມາສືບຕໍ່ຍຸກນີ້ ເຂົາວ່າຍຸກບຸລີຈັນອວຍລວຍ ຍຸກບຸລີຈັນອວຍລວຍນີ້ ມີພະຍາປົກຄອງເມືອງວຽງຈັນ ແລ້ວພະຍາບຸລີຈັນນີ້ ເປັນຜູ້ທີ່ສັດທາໃນທາງພຸດທະສາສະໜາ ອຸປະຖຳພະອະລະຫັນລາວສອງອົງ. ພະອະລະຫັນລາວສອງອົງກໍໄດ້ເທດສະໜາພຮ່ຳສອນໃຫ້ແກ່ອອກຕົນໂຍມສັດທາໃນທາງພຸດທະສາສະໜາ ໂດຍສະເພາະພະທາດຫັດສະດີກໍຢູ່ກະຊວງ ຢູ່ຫຍັງ ຫຼັງກະຊວງພະລັງງານບໍ່ແຮ່ ພະທາດໃຫຍ່ໆ ອອກຕົນໂຍມໄປເບິ່ງໄດ້ ແລະ ພະທາດພະມະຫາພຸດທະວົງສາກໍຢູ່ຂ້າງໂຮງຮຽນສະພາວິຊາຫັ້ນ ອອກຕົນໂຍມ ພະອະລະຫັນລາວເດ້ ນີ້ໄດ໋ ຍຸກ ພ.ສ. 800 ຫຼື 900 ນີ້ ລ່ວງເລີຍມາເຖິງຍຸກໃດບາດນີ້ ອອກຕົນໂຍມ ມາເຖິງພີ້ ມາເຖິງຍຸກເຈົ້າຟ້າງຸ່ມມະຫາລາດພີ້ ພ.ສ. 1900 ຫຼືວ່າ 1356 ແຫຼະ ໂຕນີ້ເປັນສິ່ງສຳຄັນ ພະເຈົ້າຟ້າງຸ່ມນຳເອົາພະບາງ ແລ້ວກໍພະນິສະຖາປະນາອານາຈັກລ້ານຊ້າງຂອງເຮົາລ່ວງເລີຍມາ ແລະ ຍຸກສຳຄັນທີ່ສຸດ ນີ້ຍຸກສຳຄັນທີ່ສຸດ ພະເຈົ້າໄຊຍະເສດຖາທິລາດ ລູກຊາຍຂອງພະເຈົ້າໂພທິສາລະລາດນີ້ ຍ້າຍນະຄອນຫຼວງວຽງຈັນຈາກເມືອງຊຽງດົງ ຊຽງທອງ ຫຼວງພະບາງ ມາສະຖາປະນາຢູ່ນະຄອນຫຼວງວຽງຈັນ ໄດ້ກໍ່ພະທາດຫຼວງຂອງເຮົານີ້ເປັນພະທາດເຈດີ ເຂົາວ່າພະທາດຫຼວງບາລະມີເດ້ ບາງຄົນພະທາດຫຼວງເຈດີ ແຕ່ແທ້ຈິງຕາມຄຳພີໂບຮານໄດ້ບັນທຶກໄວ້ວ່າ ພະເຈົ້າໄຊຍະເສດຖາທິລາດນີ້ນະ 1100 ນີ້ ພ.ສ. ແຕ່ວ່າຄຣິສຕະສັກກະລາດນີ້ 1556 ນີ້ເດີ ໄດ້ກໍ່ພະທາດຫຼວງ ແລະ ຍ້າຍນະຄອນຫຼວງລາຊະທານີມາຕັ້ງຢູ່ນະຄອນຫຼວງວຽງຈັນ ໄດ້ສ້າງວັດ 120 ວັດ ທັງຂ້າງນອກຂ້າງໃນທົ່ວໝົດ ຕັ້ງແຕ່ວັດພຸ້ນແຫຼະ ອົງຕື້ ອິນແປງ ວັດເພ ວັດຫຼັງ ວັດສຳຄັນນີ້ ວັດກາງຢູ່ຫຼັງໂຮງແຮມລ້ານຊ້າງ ແມ່ນບໍ່ ພະເດດ ອັນຄືມີສິມມາ ແລ້ວກໍວັດພະທາດດຳນີ້ ວັດແຈ້ງ ເຂົາເອີ້ນວ່າ ບໍ່ແມ່ນວັດອັນອື່ນໃດ ວັດຫຼາຍໆວັດ 120 ວັດ ບາງວັດກໍເພໄປ ບາງວັດກໍຍັງຢູ່ໃນຫຼັກຖານນີ້ ພະເຈົ້າໄຊຍະເສດຖາທິລາດນີ້. ຫຼັງຈາກນັ້ນພະເຈົ້າໄຊຍະເສດຖາທິລາດກໍ່ພະທາດຫຼວງແລ້ວເຮັດຈັ່ງໃດບາດນີ້? ໂອ້ ຄິດວ່າ ບາດນີ້ພະເຈົ້າໄຊຍະເສດຖາທິລາດລາວສະຫຼາດເດ້ ເພາະວ່າລາວສັດທາໃນທາງພຸດທະສາສະໜາ ໂດຍສະເພາະຄຳປະນິທານຫ້າຢ່າງ ເຮົາຊິເກີດບຸນທາດຫຼວງ. ໜຶ່ງ ພະເຈົ້າໄຊຍະເສດຖາທິລາດປະນິທານຈັ່ງໃດ? ໜຶ່ງ ຫຼັງຈາກເພິ່ນສ້າງພະທາດຫຼວງແລ້ວ ຢາກໃຫ້ໄຟຟ້າລາຊະດອນນັ້ນ ຫຼັງຈາກເກັບເຂົ້າ ກ່ຽວເຂົ້າແລ້ວ ຢາກໃຫ້ມາເຕົ້າໂຮມສາມັກຄີເປັນບຸນໃຫຍ່. ສອງ ຢາກໃຫ້ຜູ້ປົກຄອງແຕ່ລະເມືອງ ແຕ່ລະເມືອງຫັ້ນນະ ຫຼັງຈາກສະເຫຼີມພະທາດຫຼວງແລ້ວ ໃຫ້ເຈົ້າເມືອງຕ່າງໆເປັນຫົວເມືອງຂຶ້ນ ຂ້າພະເຈົ້າໄຊຍະເສດຖາທິລາດ ໃຫ້ມາອະທິຖານຈິດ ຫຼືວ່າກ່າວຄຳປະຕິຍານວ່າ ຖ້າໃຜບໍ່ຊື່ສັດບໍລິສຸດຫັ້ນນະ ບໍ່ຂຶ້ນມາກາບນະມັດສະການພະທາດຫຼວງ ແປວ່າຜູ້ນັ້ນບໍ່ສັດຊື່ບໍລິສຸດຕໍ່ບ້ານເມືອງຜູ້ໃດ. ພະເຈົ້າໄຊຍະເສດຖາທິລາດວ່າຫຍັງ? ສາມ ພະເຈົ້າໄຊຍະເສດຖາທິລາດປະກາດຈັ່ງໃດ? ຢາກໃຫ້ຄົນນີ້ໄດ້ຮຽນຮູ້ຮີດຄອງປະເພນີ ຈາກພິທີສູ່ພິທີກຳ ແລະ ນຳປະຕິບັດໃຫ້ອອກຕົນໂຍມໄດ້ສຶກສາຮ່ຳຮູ້. ສີ່ ຈັ່ງໃດ? ພະເຈົ້າໄຊຍະເສດຖາປາດຖະໜາຢາກໃຫ້ເປັນບຸນບາງໃຫຍ່ປະຈຳປີ ປະຈຳອານາຈັກລ້ານຊ້າງ. ຫ້າ ພະເຈົ້າໄຊຍະເສດຖາທິລາດໄດ້ປາດຖະໜາເປັນສັດທາທິກະ ເປັນພະໂພທິສັດໃນພາຍພາກໜ້າ. ອັນນີ້ເຮົາຈຶ່ງເກີດບຸນພະທາດຫຼວງວຽງຈັນເຖິງປັດຈຸບັນນີ້. ນອກຈາກນັ້ນ ຫຼັງຈາກລ່ວງເລີຍພະເຈົ້າໄຊຍະເສດຖາທິລາດ ຍັງມີຍຸກໜຶ່ງ ຄືວ່າຍຸກເຈົ້າສຸລິຍະວົງສາ ພະໄຕປິດົກຂອງເຮົານີ້ພິມ ຫຼືວ່າແຕກສານພະໄຕປິດົກນີ້ ຍຸກເຈົ້າສຸລິຍະວົງສາຄົບຖ້ວນໃນ 45 ເຫຼັ້ມ ອອກຕົນໂຍມ ໂດຍສະເພາະພະຍາຄູຂີ້ຫອມ ຢູ່ບ້ານດົງກຶມ ເມືອງອາດສະພັງທອງຂອງເຮົາປັດຈຸບັນນີ້ ເປັນໂຈ້ນ້ອຍ ຄືມາຮຽນຢູ່ວັດກາງ. ວັດກາງຢູ່ໃສ? ວັດພະສັງຄະລາດຂອງເຮົາ ລະຫວ່າງວັດກາງຂອງເຮົາ ລະຫວ່າງໃສ? ລະຫວ່າງໂຮງຮຽນແພດສາດປັດຈຸບັນນີ້ ແພດສາດຕະຫຼາດເຊົ້ານີ້ ຢູ່ທາງຫຼັງຍັງມີພະທາດຢູ່ເດ້ ອັນນັ້ນ ອັນນັ້ນວັດກາງ ໂກມເອົາວັດສີສະເກດພີ້ ວັດພະສັງຄະລາດ ຍາຄູຂີ້ຫອມເປັນໂຈ້ນ້ອຍຂຶ້ນມາຮຽນ ຂຶ້ນມາຮຽນແລ້ວ ດຽວນີ້ແຕກສານຮອດຫູພະເຈົ້າສຸລິຍະວົງສາ. ພະເຈົ້າສຸລິຍະ ໂອ້ ຈົວນີ້ຄືມາເກັ່ງແທ້ ໄປຫົດສົງ ເອີ້ນວ່າຈົວລາຊະຄູຫຼວງ ເປັນຈົວອົງດຽວໃນປະຫວັດສາດອານາຈັກລ້ານຊ້າງ ຖືກຫົດສົງ ຕັ້ງແຕ່ເປັນຈົວ ເປັນສາມະເນນນ້ອຍ. ຫຼັງຈາກອາຍຸຄົບຮອບ 20 ປີແລ້ວ ພະເຈົ້າສຸລິຍະວົງສາສະຖາປະນາຍາຄູຂີ້ຫອມນີ້ເນາະ ເປັນເຈົ້າຄູລາຊະຄູຫຼວງໂພນສະເມັກ ຫຼືພະເຈົ້າຄູຍາຄູຂີ້ຫອມ ເປັນຜູ້ຕາງໜ້າພະເຈົ້າສຸລິຍະວົງສາ. ອັນນີ້ໄດ໋ ອອກຕົນໂຍມ ໂດຍສະເພາະຍຸກພະເຈົ້າຍາຄູຂີ້ຫອມ ເປັນເຈົ້າສຸລິຍະວົງສານີ້ ສ້າງມະຫາໄລຢູ່ວັດເກົ້າຍອດ ມີຄົນນັກຮຽນມາຈາກອານາຈັກກຳປູເຈຍ, ອານາຈັກຂະເໝນ, ຈຳປາ, ອານາຈັກສະຫຍາມ, ອານາຈັກຟູກາມ ມາຮຽນ 10 ກວ່າອານາຈັກ ມາຮຽນຍຸກເຈົ້າສຸລິຍະວົງສາ. ໂດຍສະເພາະບັນທຶກຂອງທ່ານຫຍັງ ວຸສຕົບ ຈາກຊາວໂຮລັງເຂົ້າມາວ່າ ບັນທຶກວ່ານະຄອນອານາຈັກລ້ານຊ້າງຢູ່ວຽງຈັນຂອງເຮົານີ້ ພະສົງຫຼາຍກວ່າທະຫານເຢຍລະມັນ. ເພິ່ນໝາຍເຖິງວ່າພະສົງຫຼາຍທີ່ສຸດ ມາຮຽນນັ້ນ ມີມະຫາໄລ ເຈົ້າອະທິການວັດ ອະທິການບໍດີຊື່ວ່າ ພະຄູອະລິຍະວັງໂສ ເປັນອະທິການບໍດີມະຫາວິທະຍາໄລ ຍຸກເຈົ້າໄຊຍະວົງສາເດ້ ອອກຕົນໂຍມເດ້ ມີຜູ້ໄດ້ມາຮຽນຫຼາກຫຼາຍ. ອັນນີ້ ຫຼັງຈາກນັ້ນຍຸກເສື່ອມຖອຍຂອງອານາຈັກລ້ານຊ້າງ ຫຼັງຈາກພະເຈົ້າສຸລິຍະວົງສາແລ້ວ ກໍມີການຂັດແຍ່ງກັນ ຄົນລາວຂອງເຮົາຂັດແຍ່ງກັນ ມີແຕກກັນ ຍາຄູຂີ້ຫອມກໍນຳພາໄຟຟ້າລາຊະດອນ 3,000 ກວ່າຄົວພຸ້ນ ໄປບູລະນະພະທາດພະນົມ ກໍລ່ອງເລີຍໄປພຸ້ນ ໄປເສຍຊີວິດຢູ່ບົນພະທາດດອນ ຢູ່ຈຳປາສັກພຸ້ນ ອອກຕົນໂຍມທ່ານທັງຫຼາຍ. ພະໄຕປິດົກຂອງເຮົາເກີດຂຶ້ນແທ້ໆ ຄົບພະໄຕປິດົກຄົບຮອບກໍຄືຫຍັງ? ຍຸກເຈົ້າສຸລິຍະວົງສາ 1,600 ກວ່າປີ ອັນນີ້ 6,600 ກວ່າປີ ຄ.ສ. ຫຼັງຈາກນັ້ນ ອອກຕົນໂຍມ ຫຼັງຈາກຍຸກຫຍັງ? ຍຸກສະຖາປະນາປະຊາທິປະໄຕ ສປປ ລາວ ຂອງເຮົານີ້ເນາະ ໂດຍສະເພາະຍຸກຍາທ່ານມະຫາວິຈິດ ສິງຫະລາດ ປະທານສົງອົງທີສາມ ອັນນີ້ ອອກຕົນໂຍມ ເປັນຜູ້ທີ່ລິເລີ່ມຢາກເຮັດພະໄຕປິດົກພາສາລາວຂອງເຮົາ ໂດຍສະເພາະໃນມືລ່າງຂອງນາຍົກລັດຖະມົນຕີ ທ່ານ ບົວສອນ ບຸບຜາວັນ ນັ້ນເນາະ ຫຼືທ່ານຄຳເຜີຍ ປານມະນີທອງ ເປັນຫົວໜ້າຫ້ອງການສຳນັກງານນາຍົກຫັ້ນ ເພິ່ນໄດ້ເຊັນອະນຸມັດໃຫ້ພະສົງລາວ ແລະ ສືບຕໍ່ມາຍາທ່ານ ທອງ ສຳມະເລີກ ຂອງເຮົາ ປະທານອົງທີສີ່ນີ້ ກໍພາກັນເຮັດກັບຍາທ່ານ ສາລີ ກັນຕະສີໂລ ຂອງເຮົາ ແລະ ວັດປ່ານາຄູນ້ອຍ ທ່ຽວມາເຮັດທຸກມື້ເດ້ ອາຈານເປັນພະນ້ອຍ ຍັງໄດ້ເຮັດນຳເພິ່ນເດ້. ແລ້ວກໍຍຸກ ບັດນີ້ເໝິດຍຸກຍາທ່ານທອງ ຍຸກຍາທ່ານງ່ອນ ຫ້ອຍ ຍາທ່ານງ່ອນຂຶ້ນມາເຮັດຈັ່ງໃດເຮົານີ້ຊິບໍ່ແລ້ວ? ຍຸກພະເດດພະຄຸນ ອົງພະຍອດແກ້ວ ມະຫາງ່ອນ ດຳລົງບຸນ ພະມະຫາເຖລະເຈົ້ານີ້ ເຮັດມາ ພະມະຫາງ່ອນນີ້ ເພິ່ນສັ່ງແບບເຄັ່ງລັດ ອາດຕະມາກໍຢູ່ໃນທີມ ເຄັ່ງເຮັດທຸກມື້ທຸກຍາມ ເອົາເຮັດຈັ່ງໃດຈັ່ງຊິຈັ່ງໃດເດ້ ຍາທ່ານງ່ອນເຮັດ ຈົນວ່າສຳເລັດ ຊິພິມແລ້ວ ກໍເພິ່ນມໍລະນະພາບໄປ ອັນນີ້ ແລ້ວກໍຍຸກຕໍ່ ພະເດດພະຄຸນຍາທ່ານບຸນມາຂອງເຮົາ ປະທານສົງຂອງເຮົານີ້ ຍາທ່ານບຸນມາແນວໃດກໍແລ້ວແລ້ວ ເຮົາຕ້ອງພິມອອກຈັ່ງຊີ້ ຈັກຖືກບໍ່ຖືກກໍຕ້ອງພິມກ່ອນ 5,000 ຊຸດ ອອກຕົນໂຍມເດີ ອັນນີ້ເດີ 5,000 ຊຸດ. ດັ່ງນັ້ນເຮົາທ່ານທັງຫຼາຍນີ້ເນາະ ໄດ້ບຸນບາລະມີ ເພາະສະນັ້ນຈະວ່າ ທັງຄະນະບໍລິຫານງານປະຈຳການສູນກາງ ພ້ອມໂດຍອົງການຈັດຕັ້ງພາກລັດພາຄີ ພາກັນປຶກສາວ່າ ເຮັດຈັ່ງໃດເນາະ ພະໄຕປິດົກຂອງເຮົາຈະມີຄວາມໝາຍ ພາກັນໃສ່ຊື່ວ່າ ໂອ້ ເຮົາກໍຊິໄດ້ສະເຫຼີມສະຫຼອງນຳເພິ່ນເລີຍ ອັນນີ້ ວັນສາທາລະນະລັດປະຊາທິປະໄຕປະຊາຊົນລາວຂອງເຮົາຄົບຮອບ 50 ປີ ແຕ່ເຮົາກໍພິມໃສ່ນີ້ ເຫັນບໍ່ນີ້ ທາງລ່າງນີ້ ເຫັນບໍ່? 50 ປີນີ້ ເຮົາກໍຈະສະເຫຼີມສະຫຼອງນຳເພິ່ນນະ ໃຜຊິສະເຫຼີມສະຫຼອງນີ້ແຫຼະ ວັນທີ 2 ທັນວານີ້ແຫຼະ ເຫັນບໍ່? ອອກຕົນໂຍມກໍໄດ້ສະເຫຼີມ ແລ້ວກໍເຮົາຊິໄດ້ຮ່ວມສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວກໍ 70 ປີ ແລະ ວັນຄ້າຍວັນເກີດຂອງທ່ານປະທານໄກສອນ ພົມວິຫານອີກ ເຮົາກໍເລັ່ງພິມເລີຍ ອັນໃດເທົ່າໃດກໍເອົາມາ ອັນໃດສອງຊຸດ ອອກຕົນໂຍມໄປເອົາຕາມມານີ້ເນາະ ຖືວ່າເປັນບຸນບາລະມີ. ໃນມື້ນີ້ອອກຕົນໂຍມທ່ານທັງຫຼາຍໄດ້ບຸນບາລະມີນຳກັນເດີ ຖືເປັນບຸນ. ອາດຕະມາໃນນາມຄະນະສົງກໍຂໍໂມທະນາສ່ວນບຸນກຸສົນທັງຫຼາຍ ຂໍໃຫ້ເປັນທານແກ້ວ ທານທິບ ທານສິບປະການ ທີ່ສົ່ງຜົນບຸນຈົ່ງຄ້ຳຈົ່ງຄູນ ຂໍຮັບໄປຮອດໄປເຖິງເດີ ປູ່ຍ່າຕາຍາຍ ບັນພະບຸລຸດຂອງເຮົາ ບໍ່ວ່າເປັນທັງຝ່າຍສົງກໍດີ ຕັ້ງແຕ່ພະມະຫາເຖລະ ທຸກອາດທຸກອົງທີ່ສ້າງຄຸນງາມຄວາມດີໃຫ້ແກ່ປະເທດຊາດບ້ານເມືອງ ແລະ ບັນພະບຸລຸດເຮົາກໍດີ ຕັ້ງແຕ່ພຸ້ນແຫຼະ ຕັ້ງແຕ່ອະດີດເຖິງດຶກດຳບັນເຖິງປັດຈຸບັນ ກໍຂໍໄປຮອດໄປເຖິງຕະຫຼອດຮອດຍາດຕິກາວົງສາ ປູ່ຍ່າຕາຍາຍຂອງເຮົາ ເພື່ອນມິດສະຫາຍຂອງເຮົາທັງຫຼາຍ ຈົ່ງມາຮັບສ່ວນບຸນກຸສົນນີ້ ຕະຫຼອດຮອດເຈົ້າກຳນາຍເວນ ເຈົ້າທີ່ເຈົ້າຖານ ມະເຫສັກ ຫຼັກບ້ານຫຼັກເມືອງທັງຫຼາຍ ຂໍໃຫ້ໄດ້ບຸນຮ່ວມນຳກັນ. ອາດຕະມາໃນນາມຄະນະສົງ ຂໍເປັນທານແກ້ວ ທານທິບ ທານສິບປະການ ໃຫ້ສົ່ງຜົນບຸນຈົ່ງຄ້ຳຈົ່ງຄູນ ອາຍຸໝັ້ນຂວັນຍືນ ສຸກກາຍສະບາຍໃຈ. ສາທຸ ພ້ອມກັນ ສາທຸສາມຄັ້ງ ສາທຸ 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 ອະນຸໂມທາມິ. ຄາລະວະການເອເລີຍ. ຄາລະວະເດີ ກາເຍນະວາຈາຍະວະເຈຕະສະວາ ພຸດເທ ກຸກະມັງ ປະກະຕັງ ມະຍາຍັງ ພຸດໂທ ປະຕິຄັນຫາຕຸ ກະລັນຕະເລ ສັງວະຫິຕຸງ ວະພຸດເທ ກາເຍນະວາຈາຍະວະເຈຕະສະວາ ທຳເມ ກຸກະມັງ ປະກະຕັງ ທຳໂມ ປະຕິຄັນຫາຕຸ ອັດຈະຍັນຕັງ ກະລັນຕະເລ ສັງວະຫິຕຸງ ວະທຳເມ ກາເຍນະວາຈາຍະວະເຈຕະສະວາ ສັງເຂ ກຸກະມັງ ປະກະຕັງ ມະຍາຍັງ ສັງໂຄ ປະຕິຄັນຫາຕຸ ອັດຈະຍັນຕັງ ກະລັນຕະເລ ສັງວະຫິຕຸງ ວະສັງເຂ. ພອນເດີ ບັດນີ້ເດີ ງ່າຍໆ ບໍ່ຕ້ອງຢາດນ້ຳກໍໄດ້ ຜູ້ໃດຢາກຢາດກໍຢາດເນາະ. ຮັບພອນ ອາຈານຊິບອກໃຫ້ຢາດ ແຕ່ໃຜບໍ່ມີກໍອະທິຖານຈິດເອົາ ຂໍໃຫ້ສົ່ງບຸນກຸສົນໃຫ້ເດີ. ສັບພະໂລກາວິນິມຸດໂຕ ສັບພະສັນຕາພະວັນ ສັບພະເວລະມະຕິກັນຕຸ ນິພຸດໂຕ ຈະຕຸວັງ ພະວັງ ປີຕິໂຍ ວິວັດຈັນຕຸ ສັບພະໂລໂຄ ວິນາສັນຕຸ ມາເຕ ພະວັດຕະລາຍໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສະ ນິດຈັງ ວຸດທາປະຈາຍິໂນ ຈັດຕາໂຣ ມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ຢາດນ້ຳເດີ. ອະຍັນຈະໂຂ ທັກຂິນະ ທິນນັງ ສັງຄຳມິ ສຸປະລິຕິຕາທິຄາລະຕັງ ຫິຕາຍະ ສັບໂສ ອຸປະກັບປະຕິ ໂສ ຍະຕິທຳໂມ ຈະ ອະຍັງ ນິທັດສິໂຕ ເປທານັງ ຈະ ກັດຕະຫຸລະລະພາລັນຈະ ທິກຸນຳ ມະນຸປາທິຍັງ ຕຸມຫິ ປຸນຍັງ ປະສຸຕັງ ອະນະປາກັນຕິ. ສາທຸພ້ອມກັນ ສາທຸ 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 ອະນຸໂມທາມິ. ຖືວ່າຈົບບໍລິບູນ. ບັດນີ້ອາຈານຊິແນະນຳໜ້ອຍໜຶ່ງ ຂໍໃຫ້ເຈົ້າພາບເພິ່ນມາຖວາຍກ່ອນ. ເຈົ້າພາບຖວາຍແລ້ວເນາະ ແລ້ວກະໃຫ້ອອກຕົນໂຍມ ແຕ່ວ່າຖວາຍແຕ່ດອກໄມ້ ແລະ ປັດໄຈ ໃຫ້ອັນນັ້ນຖືລົງໄປຖ່າຍຮູບນຳກັນລວມອີກຢູ່ພຸ້ນຫັ້ນນະ ພະໄຕປິດົກຫັ້ນນະ. ເຮົາຈັ່ງວ່າຊັ້ນເລີຍຫັ້ນນະ ຈະໄດ້ຮູບງາມໆນຳກັນອີກຫັ້ນນະ. ສາທຸ ໂອ້ ມີກັນເທດເນາະ ໂອ້ ສົມຊື່ເວົ້າດັງຊັ້ນນະ. ສາທຸ ໄປເປັນທານແກ້ວທານທິບເດີ. ອັນນີ້ບາງປັດໄຈເນາະ ຖວາຍ ເອົາ ສາທຸພ້ອມກັນ ຂຶ້ນມາຖວາຍພ້ອມກັນແດ່ ມາ ມາ. ຢ່າຟ້າວເດີ ໂຍມພໍ່ໂຍມແມ່ ຄ່ອຍຂຶ້ນມາເດີ ມາ ມາ ຖວາຍພ້ອມກັນ ມາຖວາຍພ້ອມກັນເລີຍ. ຖວາຍແຕ່ດອກໄມ້ ແລະ ປັດໄຈ ຖວາຍແຕ່ດອກໄມ້ປັດໄຈ ສ່ວນພະໄຕປິດົກເຂົາຖືລົງໄປພຸ້ນ ຊິໄປປະຢູ່ພຸ້ນ ຫຼືຖ່າຍຮູບນຳກັນອີກ ຖືໄປຖ່າຍລວມໆກັນໃຫຍ່ໆ ພາບໃຫຍ່ໆໄວ້ເນາະ. ຖວາຍແຕ່ດອກໄມ້ນີ້ມາວາງນີ້ເລີຍ ໂຍມພໍ່ໂຍມແມ່ ມາຈັບພ້ອມກັນ ມາຈັບພ້ອມກັນກ່ອນ ຈັບພາບໃນຕາກ່ອນ. ເດີ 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 ພຸ້ນເດີ ຫຼຽວເບິ່ງພຸ້ນເດີ ຫຼຽວເບິ່ງພຸ້ນເດີ ໂຍມແມ່ ພຸ້ນ ພຸ້ນ ທາງພຸ້ນ ຫຼຽວໄປພຸ້ນ. ຢ່າມາພີ້ ຢ່າມາພີ້ກ່ອນ ຢ່າມາພີ້. ມາແຕ່ຖວາຍປັດໄຈ ແລະ ດອກໄມ້ ຖວາຍປັດໄຈດອກໄມ້ເດີ ໄປຖ່າຍຮູບຢູ່ພຸ້ນເດີ. ພ້ອມກັນ ສາ ພ້ອມກັນເດີ ສາທຸ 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 ອະນຸໂມທາມິ. ດອກໄມ້ປັດໄຈເດີ ສາທຸ ໂດຍ ສາທຸ ພ້ອມກັບເວັດແກ້ວບັນດິດ ມາຈາກລັດແມສຊາຊູເຊັດ ເມືອງໂລເວວ ປະເທດສະຫະລັດອາເມລິກາ. ໂດຍ ສາທຸ ສາທຸ ໄປເລີຍ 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 ເອົາໃສ່ ສາທຸ ດອກໄມ້ ມອບໃຫ້ ຈັບເລີຍ ຈັບເລີຍ. ພະໄຕປິດົກຖືລົງໄປພຸ້ນເດີ ຊິໄປຖ່າຍຮູບລວມໆນຳກັນອີກ ຕັ້ງແຖວງາມໆພຸ້ນອີກເດີ. ເອົາແຕ່ປັດໄຈແລ້ວມາວາງຢູ່ນີ້ ໂຍມພໍ່ໂຍມແມ່ທັງຫຼາຍ ປັດໄຈດອກໄມ້ເອົາມາວາງນີ້. ສາທຸ ເຮົາຊິໄປຖ່າຍຮູບນຳກັນ ແລ້ວໄປວາງຢູ່ພຸ້ນເລີຍ ເຮົາມີບ່ອນວາງ. ສາທຸ ໃຫ້ເປັນທານແກ້ວ ທານທິບ ທັງສິບປະການ ສາທຸເດີ ຂໍໃຫ້ຄ້ຳໃຫ້ຄູນ ອາຍຸໝັ້ນຂວັນຍືນ ຢູ່ດີມີແຮງ ກິນບໍ່ບົກ ຈົກບໍ່ລົງ ຂໍໃຫ້ມີສະຕິປັນຍາສະຫຼຽວສະຫຼາດ ເຮັດອັນໃດກໍຂໍໃຫ້ໄດ້ຄວາມມຸ່ງມາດປາດຖະໜາເດີ. ສາທຸ ສາທຸ ອະນຸໂມທາມິ. ສາທຸ ຢູ່ດີມີແຮງ ກິນບໍ່ບົກ ຈົກບໍ່ລົງ ຄ້ຳຄູນ ອາຍຸໝັ້ນຂວັນຍືນ ແຄ້ວຄາດປອດໄພ ມີໂຊກມີໄຊ ຖືປຶ້ມພະໄຕປິດົກເດີ ໄປຖ່າຍຮູບນຳກັນອີກ. ສາທຸ ຢູ່ດີມີແຮງ ແຄ້ວຄາດປອດໄພ ມີໂຊກມີໄຊ ອາຍຸໝັ້ນຂວັນຍືນ ຢູ່ດີມີແຮງເດີ. ສາທຸ ຢູ່ດີມີແຮງ ແຄ້ວຄາດປອດໄພ ມີໂຊກມີໄຊ ມີແມ່ອອກ ອຳຄາ ສິນມະນີການ ອະນຸໂມທະນາເດີ ໂຍມແມ່ ສາທຸ ຂວັນຍືນ ອ້າວ ອອກ ສາທຸ ສາທຸ ຖືລົງໄປ ໂຍມແມ່ ຖືລົງໄປ ເອົາແຕ່ດອກໄມ້ ໄມ້ເຮົາຊິຖ່າຍຮູບນຳກັນ. ສາທຸ ວາງດອກໄມ້ກໍໄດ້ ບູຊາທຳເນາະ ຖ່າຍຮູບນຳກັນເດີ. ຖືເດີ ຖືພະໄຕປິດົກລົງໄປນຳ ຮ່ວມນຳກັນເດີ ຊິຖ່າຍຮູບ.